ສວນເນາະ ມາຊິມາເກັບຜັກເນາະ ພາເພິ່ນມາເກັບຜັກເນາະ. ນີ້ເຂົ້າໄປເລີຍເນາະ. ນີ້ກໍໝາກຖົ່ວ ມັນຍັງອ່ອນຢູ່ບໍ່? ຢາກດ້ວຍ ກິນໝາກຖົ່ວ ຊິເດັດກິນໝາກຖົ່ວກ່ອນ. ແຊບ. ໃຫ້ມາຣີວິວໄຮ່ສວນກັບກັນ. ອັນນີ້ຈະແມ່ນຕົ້ນຢາສູບ ອັນນີ້ຈະແມ່ນຜັກກາດເນາະ ຜັກກາດຈາກຜັກສະຫຼັດບໍ່ ຈາກຜັກອີ່ຫຍັງລະ? ຕົວນີ້ຈະແມ່ນຜັກກາດດອກ ຜັກກາດດອກ. ມາຣີວິວໃຫ້ເບິ່ງເນາະ ນີ້ ຜັກງາມໆ ພີ່ນ້ອງເອີຍ. ທີ່ນີ້ກໍຈະແມ່ນສວນຢູ່ທີ່ເມືອງກະລຶມ ສ່ວນຢູ່ຫັ້ນຈະແມ່ນເປັນຈຸ່ມເປັນຜັກກູດ ເດັດກັບຜັກກູດຕິເຮີ້ຍ. ນີ້ຈະແມ່ນສວນຢາສູບ ເປັນສວນຢາສູບ. ເພິ່ນເດັດ ເຈົ້າຢ່າຫຼົກເດີ ເຈົ້າເດັດເອົາເດີ. ໄປກັບທ້າວໄຊລະ ແກ້ວຄຳປອຍເນາະ ພາເພິ່ນມາເດັດຜັກ. ບໍ່ວ່າເຂົາຈົ່ງຕົວນີ້ ຕົວນີ້ຈະແມ່ນສວນຢາສູບ ແລ້ວກະຕົວນີ້ຈະແມ່ນຜັກອີຄູ ຜັກອີຄູນີ້ບໍ່ຄ່ອຍງາມປານໃດເນາະ. ຕົວນີ້ຈະແມ່ນຜັກອີຕູອີກ ມີຜັກກັບຜັກອີຕູຕົວນີ້ນີ້. ເດ້ ແດດກຳລັງມາ. ຮະ? ໝາກຖົ່ວ ໂອເຄ ຊິເກັບໝາກຖົ່ວ. ໝາກຖົ່ວເນາະ ມັນແກ່ແລ້ວ. ນີ້ໝາກຖົ່ວງາມໆ. ຕົວນີ້ຈະແມ່ນສວນໝາກເຜັດ ແຕ່ຍັງບໍ່ທັນມີໝາກ ມັນກຳລັງດອກຢູ່ ມັນເປັນດອກຢູ່. ຜັກບົວ ຜັກບົວງາມໆ. ຕົວນີ້ຂຽວ ຂຽວງາມດີ ແຕ່ວ່າຕົວນີ້ມັນເປັນແບບ ຈະເປັນແນວໃດເນາະ ສີແບບ ສີອີ່ຫຍັງເນາະ ເຂົາຈະເອີ້ນວ່າແບບໃກ້ໆ ສີນ້ຳເນາະ. ຕົວນີ້ແຮງງາມຂຶ້ນ ງາມເດ້. ສຽງກອບໆ ແກບໆ ສຽງກອບກິນໝາກຖົ່ວ. ນີ້ຊິມາຣີວິວຜັກເນາະ ຕົວນີ້ຈະແມ່ນຜັກ ຜັກອີ່ຫຍັງເຂົາເຈົ້າເອີ້ນ ດອກຜັກຫອມປ້ອມ. ເດ້ ສວນໝາກເຜັດ. ນີ້ກະຕອນນີ້ເວລາຕອນນີ້ກະ 4 ໂມງປາຍແລ້ວ. ນີ້ຈະແມ່ນສວນຢາສູບ ແລ້ວກະມັນປົນກັບ ມີ ເຂົາປູກມີຕົ້ນອັນຢາສູບ ແລ້ວກະຕົ້ນໝາກເຜັດ ແລ້ວກະມີເຄືອໝາກແຕງ ອັນໝາກແຕງ ເດ້ ໝາກແຕງກຳລັງມີໝາກພຸ້ນນະ ໝາກແຕງ. ນີ້ກະຜັກບົວ ເດ້ ງາມໆ. ນີ້ແຫຼະຊີວິດຢູ່ປ່າຢູ່ດົງ ສວນກະງາມໆຢູ່ ໝາກເຜັດ ມີຜັກຫັ້ນຫຼາຍມ່ວນໆເດ້. ຍາມທີ່ອຶດຂອງກິນກະມາຫາໂລດຢູ່ນີ້. ແຖວພຸ້ນໝູ່ກຳລັງຈະປູກໃໝ່ພຸ້ນ. ເພິ່ນກຳລັງເດັດເອົາຜັກ ວ່າຊິເອົາເມືອ ບໍ່ມີຂອງກິນຢູ່ເຮືອນພຸ້ນ ຢູ່ບ້ານພຸ້ນ ກິນແຕ່ແຈ່ວ ແລ້ວກະຕອນນີ້ກະມີເວລາ ຈຶ່ງມາເກັບຜັກ ເອົາຜັກກາດ ເອົາຜັກກູດ ອີ່ຫຍັງກໍແລ້ວແຕ່ ຂໍແຕ່ກິນໄດ້ ກໍເລີຍມາຖ່າຍຣີວິວສວນເອື້ອຍ. ຕົວນີ້ຈະແມ່ນດອກຢາສູບເນາະ ດອກຢາສູບ ຜູ້ໃດເຄີຍສູບຢາອາດຈະຮູ້. ນີ້ເດັດກິນອີກ. ມັນກອບໆ. ຂ້ອຍກິນແລ້ວ. ສວນຢາສູບກໍຈະແມ່ນງາມເດ້. ຜັກອັນນີ້ກໍງາມເວີຍ. ລຳບາກຈະຊ່ວຍກັນ ບັນຍາກາດຢູ່ປ່າຢູ່ໄຮ່ເນາະ ຢູ່ປ່າຢູ່ສວນ ບໍ່ແມ່ນຢູ່ໄຮ່ເນາະ. ບັນຍາກາດຍາມມື້ແລງ ສຽງຈັກຈັ່ນກຳລັງຮ້ອງ ກຳລັງໃສ່ພຸ້ນ ຕົ້ນໄມ້ກໍສູງໆພຸ້ນໃດ໋. ງາມໆ ຄັນເລື່ອຍໄດ້ກໍເລື່ອຍເຮັດເຮືອນຕົວນີ້ນີ້. ຜັກບົວກໍງາມອ້ອຍໆຢູ່ນີ້ເນາະ ນັ້ນວ່າງາມຕ້ອງແລງເນາະ. ຕົວນີ້ກໍຈະແມ່ນຜັກກາດ ຕົ້ນຜັກອີ່ຫຍັງ ຜັກກາດຕົວມັນແກ່ແລ້ວ ຕົວມັນແກ່ແລ້ວກໍມັນຈະເປັນແບບ ມີໃນມັນນີ້ ຈົນວ່າມັນແກ່ ເຂົາຈະເອົາໃນຕົວນີ້ແຫຼະຈຶ່ງມາປູກ ຈຶ່ງວ່າເຮົາບໍ່ໄດ້ເອົາເງິນໄປຊື້ແຕ່ຕະຫຼາດ ເຮົາກໍຈຶ່ງມີຕົວນີ້ສະກັນໄວ້ ເຮົາຈຶ່ງ ບັດມັນແກ່ຈົນເຮົາເອົາແລ້ວກະມາຕາກໃຫ້ມັນແຫ້ງ ແຫ້ງແລ້ວກະເຮົາຢຽບໃຫ້ໃນມັນຢູ່ນີ້ມັນຈະອອກນີ້ ມັນມີເມັດນ້ອຍໆນີ້ ເອົາແລ້ວກະເອົາມາປູກເນາະ. ຫັ້ນ ເບິ່ງຄືຕອນອາຫານ ອັນໃດເດ ເຫັນຢູ່ບໍ່ ເຂົາມ້ຽນຢູ່ຫັ້ນ ກະແມ່ນຄືກັນ ໃນຜັກກາດຄືກັນ ເດ ເຂົາຕາກໃຫ້ມັນແຫ້ງ ຕາກໃຫ້ມັນແຫ້ງແລ້ວ ແລ້ວກະຈົນໝູ່ເອົາຢຽບ ຢຽບແລ້ວ ແລ້ວກະມາໄວ້ເຮັດແນວ ເຮັດຕໍ່ໆໄປ ແລ້ວກະຈຶ່ງເອົາມາປູກເນາະ. ນີ້ ໝາກເຜັດມັນກຳລັງແບບ ມັນກຽມຈະມີດອກ ມັນຈະດົກເນາະ ເຂົາຈະເອີ້ນວ່າມັນດົກ ມັນກຳລັງຈະມີດອກ ອັນນີ້ ນີ້ໆໆ ໝາກເຜັດງາມໆນີ້ ເດດອກມັນ ຄືພວກທີ່ມັກກິນໝາກເຜັດ ມັກກິນເຜັດໆຫັ້ນນະ ແຕ່ວ່າກິນ ຂ້າພະເຈົ້າເອງກໍກິນຄືກັນແຕ່ໝາກເຜັດ ແຕ່ວ່າກິນມັນບໍ່ເຜັດປານໃດ ກະເພາະເຮົາມັນບໍ່ຮັບ ແມ່ນຄືກະເພາະ ຄືອີ່ຫຍັງຫັ້ນ ພວກທີ່ມັກກິນຫັ້ນນະ. ເດ້ ໝາກແຕງກຳລັງມີໝາກ ສອງສາມສີ່ໜ່ວຍພຸ້ນລະ ມ່ວນຫຼາຍເດ້. ຕົວນີ້ກະສວນເຂົາເຈົ້າປູກໃໝ່ ປູກໃໝ່ ແຕ່ຕາມເບິ່ງນີ້ເຂົາອາດຈະຫົດຢູ່ຍາມມື້ແລງຊີ້ນະ ໝູ່ກະຫົດ ມ່ວນແດ່ໄປ. ຕາມທຳມະຊາດບ້ານເຮົາ. ເດ້ ຫ້ວຍກໍໃກ້ໆຢູ່ນີ້ ຫ້ວຍກໍໃກ້ໆ ຈະເປັນຫ້ວຍ ຫ້ວຍນ້ອຍໆ ສ່ຳທີ່ເຮົາເຮັດໄດ້ຫັ້ນນະ. ເຮັດສວນກໍງ່າຍໆ ສັກເຄື່ອງອີ່ຫຍັງກໍງ່າຍໆ ເປັນຫ້ວຍ. ເດ້ ຖຽງຈະແມ່ນຢູ່ເທິງພຸ້ນ ຖຽງໝ່ອງສວນ ເຂົາເຈົ້າເຮັດສວນຢູ່ນີ້ຈະມີຖຽງ ເພາະວ່າມັນໄກເດ້ຈາກເມືອງ ກໍເລີຍເຮັດຖຽງໃຫຍ່ ແລ້ວກໍນອນ ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງຄວາຍພຸ້ນລະ ແລ້ວກໍເຂົາເຈົ້າຖາງໄຮ່. ສ່ວນໂຕນີ້ຈະແມ່ນທາງຈະເມືອບ້ານ ຈະເມືອເມືອງ. ສ່ວນນີ້ຈະແມ່ນໄມ້ພວກບໍລິສັດ ຫຼືວ່າໄມ້ພວກເອກະຊົນເຂົາເຈົ້າມາອັນ. ໂອເຄ ທຸກຄົນ ຄລິບໂຕນີ້ກໍມີພຽງແຕ່ເທົ່ານີ້ເນາະ. ຂ້າພະເຈົ້າເອງກໍຊິເມືອແລ້ວ. ເຈີກັນໃນຄລິບຕໍ່ໄປ. ຂໍຂອບໃຈເນາະ.